ສະຫວັດດີລູກຄ້າເນາະ ມື້ນີ້ເຮົາມີເຄື່ອງມາແນະນຳ FC ສອງຊຸດເນາະ ມື້ນີ້ເນາະ ປະກອບໄດ້ສອງຊຸດ ກຽມສົ່ງໃຫ້ລູກຄ້າມື້ອື່ນເນາະ ແຕ່ວ່າເປັນຍີ່ຫໍ້ຟັກຕໍເນາະ ແຕ່ວ່າເປັນຟັກຕໍທັງສອງຊຸດເນາະ ແຕ່ວ່າການປະກອບມັນແຕກຕ່າງກັນເນາະ ແຕ່ວ່າໂຕນີ້ແມ່ນປະກອບໃສ່ແລັກແປດແຫວນເນາະ ໂຕນີ້ເປັນແລັກແປດແຫວນ ກ່ອງ BSA ເນາະ ທ້າຍຈະເປັນທ້າຍຕົວນີ້ເນາະ ທາງຄາບອນ ເລົາໂປລີກອນເກັບສຽງເຕັມເຕັກເນາະ ທີ່ວ່າປະກອບຕາມນີ້ແມ່ນ 11,500,000 ກີບເນາະ ໃສ່ແລັກແປດແຫວນເນາະ ແລ້ວໂຕນີ້ເນາະ ໂຕນີ້ກໍເປັນຟັກຕໍເນາະ ແຕ່ວ່າປະກອບໃສ່ກ່ອງວຽດຮັນເຕີເນາະ ແລັກບລັອກຄູ່ 16 ແຫວນເນາະ ແລ້ວກໍ ທາງຄາບອນ ເລົາໂປລີກອນ ແລ້ວກໍເປັນເກັບສຽງ FR5 ເນາະ ໂຕນີ້ ເກັບສຽງ FR5 ເກັບສຽງ FR5 ແຕ່ວ່າໂຕນີ້ຖືກຢູ່ 13,500,000 ກີບເດີ ໂຕນີ້ເດີ ໂຕນີ້ 13,500,000 ກີບເນາະ ປະມານນີ້ເນາະ ເຄື່ອງເນາະ ແຕ່ວ່າເຄື່ອງແຕ່ລະຊຸດແມ່ນລາຄາຂຶ້ນກັບລູກຄ້າສັ່ງເນາະ ໂຕນີ້ກໍກຽມຝາກໄປໃຫ້ລູກຄ້າຢູ່ທາງຫຼວງພະບາງເນາະ ໂຕນີ້ ຕາມນັ້ນກໍຊື້ສອງສາມຊຸດແລ້ວ ແຕ່ວ່າເພິ່ນສັ່ງອີກເນາະ ໂຕນີ້ເນາະ ໂຕນີ້ແມ່ນລູກຄ້າທາງສະຫວັນນະເຂດເນາະ ໂຕນີ້ກຽມຝາກມື້ອື່ນເຊົ້າຄືກັນເນາະ ສອງຊຸດນີ້. ນອກຈາກພວກນີ້ກໍຍັງມີພວກຮອບເອ ເອັກຕິໂກເນາະ ມີຄົບເນາະ ແຕ່ວ່າຮອບເອເຮົາຍັງບໍ່ທັນໄດ້ປະກອບເລີຍ ໂຕນີ້ເປັນຮອບເອ ປະມານນີ້ ຮອບເອ ເອັກຕິໂກ ມັກແບບໃດທັກມາໄດ້ເນາະ ປະກອບໃຫ້ຕາມຕ້ອງການເນາະ ມັກແບບໃດແບບໃດ ລາຄາໃດເນາະ ເຄື່ອງມັນຈະຂຶ້ນຕາມເຄື່ອງທີ່ເຮົາປະກອບໃສ່ເນາະ ແຕ່ວ່າເຄື່ອງທຸກຊຸດເນາະ ແມ່ນເຮົາອັບແລ້ວເນາະ ເປັນສະປຣິງເນາະ ສະປຣິງນີ້ກໍເອົາໂຕ ມັນກໍແຂງແລ້ວ ມັນກໍໃຊ້ດີແລ້ວເນາະ ສະປຣິງເນາະ ລູກຄ້າບາງຄົນເອົາໄປແລ້ວກໍໄປຫັກເບິ່ງເນາະ ສະປຣິງ ເອົາໄປຫັກເບິ່ງ ຫັກວ່າມັນຊິຊື່ຄືນຄືເກົ່າບໍ່ນະ ມັນກໍບໍ່ຊື່ ມັນກໍບາງຄັ້ງມັນກໍຄົດໜ້ອຍໜຶ່ງ ແຕ່ວ່າມັນບໍ່ກ່ຽວເນາະ ສະປຣິງ ມັນກໍໂຕດີແລ້ວເນາະ ບໍ່ແມ່ນວ່າເຮົາວ່າມົ້ວເນາະ ໂຕໃສ່ນະກໍໂຕດີແລ້ວເນາະ ມັນກໍດີແລ້ວເນາະ ເວົ້າເລື່ອງສະປຣິງ ມັນເວົ້າເລື່ອງແຮງອັດເຂົ້າ ແຮງບີບເຂົ້າເນາະ ມັນບໍ່ແມ່ນວ່າຫັກຂ້າງໆ ມັນບໍ່ແມ່ນວ່າອີໄປບີບຂ້າງໆ ມັນເວົ້າເລື່ອງແຮງບີບເຂົ້າ ແຮງອັດເຂົ້າ ສົມມຸດ ຢູ່ສະປຣິງນີ້ ບາງຄົນເອົາໄປກໍໄປຫັກເບິ່ງ ຫັກຈັ່ງຊີ້ນະ ຫັກມັນກໍບໍ່ຄົດດອກ ຫັກຈັ່ງຊີ້ນະ ມັນກໍບໍ່ໄດ້ຄົດດອກ ບາງທີມັນກໍຕ່າງໜ້ອຍໜຶ່ງ ແຕ່ມັນກໍບໍ່ໄດ້ວ່າອີໄປຫັກ ເວລາເຮົາໃຊ້ງານມັນບໍ່ໄດ້ແມ່ນວ່າອີໄປຈັ່ງຊີ້ນະ ແຕ່ເວລາໃຊ້ງານມັນບໍ່ໄດ້ຫັກໄປຈັ່ງຊີ້ເນາະ ຮູນີ້ມັນກໍມີຮູຂອງມັນຢູ່ແລ້ວ ມັນກໍພໍດີນີ້ຢູ່ແລ້ວ ມັນເຮົາແຮງບີບເຂົ້າ ແຮງອັດເຂົ້າ ພວກແຮງພວກນີ້ມັນດີດສ່ຳໃດມັນກໍດີດຢູ່ສ່ຳນັ້ນ ປືນແມ່ນບໍ່ແມ່ນ ມັນກໍບໍ່ໄດ້ຂຶ້ນວ່າອີໄປຂຶ້ນກັບສະປຣິງຢ່າງດຽວ ຫຼັກໆມັນຂຶ້ນກັບເລົາກັບແລັກນີ້ ເລົາດີແລັກໄດ້ ຕັ້ງແລັກໄດ້ ຫຼືວ່າຕັດລົມໄດ້ ມັນກໍຖືກໂລດ ຄັນແລັກບໍ່ໄດ້ເລົາດີກໍບໍ່ຖືກເນາະ ບໍ່ແລ່ນປືນ ມັນກໍມີຫຼາຍສາເຫດທີ່ວ່າເຮັດໃຫ້ຍິງບໍ່ຖືກເນາະ ລູກຄ້າບາງຄົນເອົາໄປແລ້ວວ່າຍິງບໍ່ຖືກ ແລ້ວວ່າເປັນນຳສະປຣິງໂລດ ໄປຊື້ສະປຣິງຫົກເຈັດແສນ ບາງເຈົ້າກໍຂາຍຮອດ 900,000 ມາໃສ່ ຊື້ມາໃສ່ກໍຄືເກົ່າຫັ້ນແຫຼະເນາະ ມັນບໍ່ກ່ຽວ ສະປຣິງມັນດີດ ມັນດີດໄດ້ ມັນກໍໂອເຄແລ້ວ ມັນກໍບໍ່ແມ່ນວ່າມັນຊິມີສ່ວນບັນຫາ ກໍມີສ່ວນເນາະ ແຕ່ມັນກໍບໍ່ຫຼາຍເນາະ ຫຼັກໆແມ່ນໂຕນີ້ກັບເລົານີ້ ສອງໂຕນີ້ໄດ້ແລ້ວມັນກໍໂອເຄໂລດ ປືນ ເລົາດີ ແລັກບໍ່ດີກໍບໍ່ໄດ້ ແລັກດີ ເລົາບໍ່ດີກໍບໍ່ໄດ້ ສອງໂຕນີ້ມັນຕ້ອງບາລານກັນເນາະ ເລົາດີ ແລັກດີ ໂອເຄ ປືນ ແຕ່ວ່າເຄື່ອງເຮົາທຸກຊຸດມັນມີຮັບປະກັນເນາະ ຄັນຍິງບໍ່ຖືກບໍ່ກຸມ ເຮົາປ່ຽນໂຕໃໝ່ໃຫ້ໂລດເນາະ ແຕ່ວ່າຊາເຮົາຂາຍເຄື່ອງຜ່ານມານີ້ກໍບໍ່ເຫັນໃຫ້ລູກຄ້າຜູ້ໃດມາຝາກເຮົາມາປ່ຽນຈັກເທື່ອເນາະ ຮັບປະກັນກຸມຮ້ອຍເນາະ. ເອົາ ມີແຕ່ຕາມນັ້ນເນາະ ລູກຄ້າທ່ານໃດຕ້ອງການແບບໃດກໍທັກມາໄດ້ເນາະ ຄືເຄື່ອງທຸກຊຸດມັນອັບຮ້ອຍໄປແລ້ວເນາະ ແລ້ວອີກອັນໜຶ່ງເນາະ ຜ່ານມາເຮົາກໍເວົ້າແລ້ວເນາະ ກ່ຽວກັບອັນໂຕນີ້ ເຄື່ອງຈັກຮ້ານເຮົາໄປນີ້ເນາະ ຫຼືວ່າບລັອກລົມໄດ້ເນາະ ແຕ່ວ່າຫຼາຍຄົນກໍຫ້າມຕະຫຼອດເນາະ ດຽວເຮົາຊິອະທິບາຍຟັງເດີ ໂຕນີ້ເດີ ສົມມຸດໂຕນີ້ເນາະ ເຮົາຫັນກັບຫັນນີ້ນະ ເຮົາຫັນເຂົ້ານີ້ນະ ເຮົາຫັນເຂົ້ານີ້ນະ ໝາຍບິຫັນເຂົ້ານີ້ນະ ມັນຈະປະຢັດລົມ ແລ້ວກໍຄ່ອຍເນາະ ປືນມັນຈະບໍ່ແຮງ ແຕ່ວ່າມັນປະຢັດລົມເນາະ ຄັນເຮົາຍິງນົກນ້ອຍ ນົກຮ້ອນ ນົກຫຍັງ ເຮົາກໍຫັນເຂົ້າ ມັກລົມສ່ຳໃດເຮົາກໍຫັນເຂົ້າ ຄັນເຮົາຢາກຍິງແຮງນີ້ ໝາຍອອກນະ ໂຕນີ້ນະ ໝາຍອອກຈັ່ງຊີ້ນະ ລູກຄ້າບາງຄົນກໍບໍ່ຮູ້ຮອດຊິໝາຍນັອດເນາະ ໝາຍກໍໝາຍອອກຈັ່ງຊີ້ລະເນາະ ໝາຍໃຫ້ມັນຫັນອອກຈັ່ງຊີ້ ຫັນໃຫ້ມັນອອກນະ ຍະອອກມານີ້ ຫັນອອກຈັ່ງຊີ້ນະ ມັນຈະແຮງຂຶ້ນ. ບາງຄົນນະ ຫັນນັອດກໍບໍ່ເປັນ ໂອ້ ກໍຢາກລອງ ຫັນນັອດບໍ່ເປັນ ເອົາລູກໃສ່ສາກກໍບໍ່ເປັນ ສາກເຂົ້າຮອດຫ້າຫົກລູກກໍມີ ບາງຄົນໄດ້ເອົາເຫຼົ້າໄປເຫົາ ບາງຄົນກໍສາລະພັດເນາະ. ເຮົາມີຫຍັງຕ້ອງການ ຢາກຮູ້ບັນຫາໃດ ອັນໃດ ມີແຕ່ທັກມາສ່ວນຕົວເຮົາໄດ້ເນາະ ເບີໂທ 98758127 ເນາະ ເບີນີ້ເບີດຽວເທົ່ານັ້ນເນາະ ສຳລັບຮ້ານເຮົາເນາະ. ຂອບໃຈທຸກທ່ານທີ່ວ່າຊຸກຍູ້ ແລ້ວກໍຊື້ເຄື່ອງນຳຮ້ານເຮົາຕະຫຼອດມາ. ຂອບໃຈ.